ສະບາຍດີ, ມື້ນີ້ເຮົາກໍຢູ່ໃຈກາງຂອງກົກເປືອຍ ສີ່ແຍກປ່າໜາມ. ນີ້ຊິພາເຂົ້າຕະຫຼາດເມືອງມະຫາໄຊພີ່ນ້ອງ, ຕະຫຼາດປ່າໜາມ ເຂດຈຸດສຸມປ່າໜາມ. ຊິກິນເຂົ້າກັນພີ່ນ້ອງ, ຊິພາແວະເບິ່ງ ເລາະເບິ່ງຕະຫຼາດເນາະ, ຕະຫຼາດປ່າໜາມ. ມາຢ້ຽມມາຢາມແລ້ວດົນລະ. ໂອ້ຍ ຮ້ອນ ຮ້ອນ ຮ້ອນ. ມາແລ້ວບໍ່? ຫຶ? ບໍ່ນາ ຄືເກົ່າລະ ຄົນຄືເກົ່າ. ຄົນຄືເກົ່າເນາະ. ຂາຍຫຍັງແດ່ນີ້? ເຂົ້າປຽກ ເຂົ້າປຽກໝູທອດບໍ່? ເຂົ້າປຽກຫຍັງ? ໝູຕົ້ມເນາະ. ກິນຂອງຫາຜູ້ສາວ ສາວພະນັງ. ສະບາຍດີ ມາເດີ ມາກິນລາບກິນເຝີເດີ ຢູ່ຕະຫຼາດປ່າໜາມນີ້. ໃຜສົນໃຈເຂົ້າມາແວະຊີມໄດ້. ຢູ່ປ່າໜາມເນາະ. ເຂົ້າປຽກປ່າໜາມເດີພີ່ນ້ອງເອີຍ, ກິນປຽກກິນເຂົ້າກ່ອນ ກິນເຝີ ກິນເຝີ ກິນເຂົ້າກ່ອນ ແລ້ວຊິພາໄປຖ່າຍໃຫ້ພີ່ນ້ອງໄດ້ເບິ່ງ. ອັນໃດກໍຊື່ເອື້ອຍຫະ? ບໍ່ ຍິນບໍ່? ຊື່ໃດຊື່ເຈົ້າ? ຊື່ກອງ. ຊື່ກອງ. ແມ່ນແຫຼະ. ສາວກອງປ່າໜາມເດີພີ່ນ້ອງເດີ. ເດີ ມາເດີ. ເຝີກໍຂາຍ ນ້ຳປັ່ນກໍຂາຍ. ແມ່ນແຫຼະ. ຂາຍໝົດທຸກຢ່າງ. ຂາຍເຂົ້າປຽກບໍ່? ເຂົ້າປຽກເສັ້ນໃຫຍ່. ຂະໜົມເນາະ ຂາຍໄດ້ຫຍັງຂະໜົມ? ສອງທ່ານ ສາມກ້ອນຫ້າ. ສາມກ້ອນຫ້າ. ສາມກ້ອນ 5000 ຕົວດຽວໝົດ. ເອົາລວມກໍໄດ້ເນາະ. ໂດຍ ແມ່ນແຫຼະ. ເອົາ 20. ຕະຫຼາດປ່າໜາມເດີພີ່ນ້ອງເດີ. ຂາຍໄດ້ໝາກນາວນີ້ບໍ່? ໝາກສາມ ສອງໝາກຫ້າ. ເອົາເທົ່າໃດ? ເອົາຫ້າ. ຊື້ໝາກນາວໄປກ້ອຍປາຢູ່ເຮືອນໝູ່. ອັນນີ້ວະ ຢູ່ບ້ານໂພນນາດີ.